ເຈົ້າຈະພາມາເບິ່ງຂະບວນແຫ່ຮູບເໝືອນພະເຈົ້າໄຊຍະເຖດຖາທິລາດ ທີ່ກຳລັງຈະແຫ່ເຂົ້າມາວັດຫຼວງນະຄອນປາກເຊ ແຂວງຈຳປາສັກເນາະ. ຂ້າພະເຈົ້າກຳລັງຈະຮອດສະຖານທີ່ເນາະ. ນະຕອນນີ້ກະຂະບວນແຫ່ພະເຈົ້າໄຊຍະເສດຖາທິລາດກໍໄດ້ເດີນທາງມາຮອດວັດຫຼວງນະຄອນປາກເຊ ແຂວງຈຳປາສັກ ແລະກໍມີພໍ່ແມ່ປະຊາຊົນຊາວນະຄອນປາກເຊ ກໍລໍຖ້າຕ້ອນຮັບ ໂດຍແມ່ນການໃສ່ຊຸດຂາວ ມີອັງຜາ ມີໝາກເບັງ ທູບທຽນ ເພື່ອຢືນຕ້ອນຮັບຂະບວນແຫ່ພະເຈົ້າໄຊຍະເສດຖາທິລາດ ທີ່ເດີນທາງຜ່ານແຂວງຈຳປາສັກ ເພື່ອຈະເດີນທາງໄປເມືອງໄຊຍະເສດຖາທິລາດ ແຂວງອັດຕະປືເນາະ. ກໍແມ່ນໄດ້ມາພັກຢູ່ນະຄອນປາກເຊ ກໍຄືວັດຫຼວງນີ້ ເປັນເວລາໜຶ່ງຄືນ. ຈາກນັ້ນຕອນເຊົ້າກໍຈະແມ່ນຈະມີການຕັກບາດ. ພະພຸດທະຮູບຈຳນວນໜຶ່ງ ແລະ ມີຊ້າງ ຊ້າງກໍຊິເປັນຊ້າງຄູ່ໃຈໃນການອອກເຮັດທຳພາລະກິດຂອງທ່ານພະເຈົ້າໄຊຍະເສດຖາທິລາດນີ້ ອຸທິດຕໍ່ສູ້ກູ້ຊາດ. ນີ້ເນາະ ກຳລັງແຫ່ ກຳລັງຊິເຂົ້າວັດ.